ຮັລໂຫຼ ບ່າວເຜິ້ງ. ໂດຍ ໂດຍ ຢູ່ໃສ? ຢູ່ເຮືອນນີ້. ຍັງບໍ່ໄດ້ອອກວຽກບໍ່? ບໍ່ ລົດຕາຍເລີຍ. ລົດຕາຍແຫຼະ. ກ້ານຕິດແຫຼະ. ອ້າວ ຊ່າງວ່າແທ້ບາດນີ້ພີ່ນ້ອງເອີຍ. ໂດຍ ອ້າວ ພໍດີຂ້ອຍຖ່າຍຄລິບຢູ່ເດີ ບ່າວເຜິ້ງເດີ. ໂດຍ ສະບາຍດີເຈົ້າ. ໂດຍ ສະບາຍດີ. ຝົນບໍ່ໄດ້ຕົກບໍ່ ຢູ່ທາງບ້ານເຮົາ? ຕົກຢູ່ເດ້ ໂດຍ ຕອນນີ້. ດຽວພີ້ກໍຄຶ້ມໆ ຄຶ້ມທາງພີ້ກໍໄດ້. ວ່າຈັ່ງໃດເນາະ? ໂດຍ ກໍພໍດີວ່າຈະຖາມບ່າວເຜິ້ງເອີຍ ອັນວ່າເລື່ອງສີນີ້ແຫຼະ ວ່າຈັ່ງໃດ ທາງໝູ່ຄູ່ຍັງພໍມີງົບທີ່ຈະຊື້ຕໍ່ບໍ່ ຫຼືວ່າຈັ່ງໃດ? ຄຳວ່າເບິດແລ້ວ ກໍຂ້ອຍວ່າຊິຊື້ສີເຂົ້າໄປໃຫ້ພໍ່ຊ່າງເພິ່ນຫັ້ນນະ. ເບິດແລ້ວ ເບິດແລ້ວເຈົ້າ. ເບິດແລ້ວເນາະ. ໂດຍ ໂອເຄ ຊ່າງລາວວ່ານີ້ແຫຼະ ກໍທາກ່ອນກໍດີວ່າຊັ້ນ. ພໍດີທາງບ່າວຕູນກໍໄດ້ຈັດມາໃຫ້ສີຂາວໜຶ່ງກະປ໋ອງ ພີ່ນ້ອງເອີຍ ພ້ອມກັບແປງທາສີເນາະ. ບ່າວຕູນເອົາສອງຂະໜາດ ໂຕໃຫຍ່ພ້ອມກັບໂຕນ້ອຍ ໄວ້ເກັບຂອບ ຫຼືວ່າຊ່ອງທີ່ເພິ່ນ ໂຕໃຫຍ່ເຂົ້າຍາກ ແລ້ວເຮົາເອົາໂຕນີ້ແທນ ຈະໄດ້ເກັບລາຍລະອຽດຕາມຂອບປະຕູໜ້າຕ່າງເນາະ ມັນຈັ່ງຊິໄດ້ເຂົ້າທົ່ວເຖິງ ພີ່ນ້ອງເອີຍ. ພໍດີ ເອົາ ກ່ອນອື່ນພີ່ນ້ອງກາບທັກທາຍສຳບາຍດີ ສຳບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ບັນຍາກາດຄຶ້ມຄືເກົ່າພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະ. ມາ ພໍດີທາງບ່າວຕູນກໍໄດ້ເຂົ້າໄປຫາທາງນ້ອງປັອບ ຫຼືວ່າອັບເດດໜ້າວຽກໜ້າງານເນາະ ຫຼືວ່າໃນການທີ່ທາງພໍ່ຊ່າງເພິ່ນໄດ້ເຮັດວຽກນີ້ ດຳເນີນການ ພີ່ນ້ອງເອີຍ ກໍຖືວ່າໄດ້ຢາຍເສັ້ນຝາ ແລະ ຕິດຕັ້ງວົງກົບ ພ້ອມກັບທາງປູແປ້ນ ບໍ່ແມ່ນ ເວົ້າ ຂໍໂທດຂໍອະໄພຫຼາຍໆ ພ້ອມກັບທາງກົບແປ້ນ ຫຼືວ່າເຫຼົາໃຫ້ມັນກ້ຽງຫັ້ນແຫຼະພີ່ນ້ອງເນາະ. ແລ້ວພໍດີທາງບ່າວຕູນຖາມທາງອ້າຍຊ່າງລາວວ່າ ຖ້າວ່າມີກໍຊິທາກ່ອນຫັ້ນແຫຼະ ມັນຈັ່ງສະດວກສຳບາຍ ມັນຈັ່ງງ່າຍລາວວ່າ ເວລາເຮົາເອົາໄມ້ພາເຊລາຂຶ້ນແລ້ວມັນຈັ່ງຊິງ່າຍລາວວ່າ. ຖ້າວ່າເຮົາຊິເອົາໄປທາທີຫຼັງນະ ຢ້ານມັນເປື້ອນກັບໄມ້ພາເຊລາວ່າຊັ້ນເນາະ ສີຂອບມັນນະພີ່ນ້ອງເອີຍ. ເພາະສະນັ້ນແລ້ວ ດຽວບ່າວຕູນຈະໂທຖາມທາງບ່າວເຜິ້ງມາກ່ອນພີ່ນ້ອງເອີຍເນາະ ດຽວຈະໄດ້ຮູ້ນຳກັນພີ່ນ້ອງເອີຍວ່າ ທາງບ່າວເຜິ້ງລາວໄດ້ຊື້ມາຄົບບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ ຫຼືທາງບ່າວເຜິ້ງລາວຊິຕາຍຊື້ອີກບໍ່ ຫຼືວ່າເບິດງົບແລ້ວ. ເພາະສະນັ້ນແລ້ວ ດຽວບ່າວຕູນຈະຖາມພູດຄຸຍເບິ່ງກ່ອນເນາະ ຈະໄດ້ຮູ້ນຳກັນ. ຖ້າວ່າເບິດແລ້ວເດີ ງົບນຳທາງບ່າວເຜິ້ງ ແລ້ວກໍບ່າວຕູນກໍຈະຊື້ມາໃຫ້ທາງພໍ່ຊ່າງເພິ່ນເນາະ ໃຫ້ເພິ່ນໄດ້ທາຫັ້ນນະພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາເນາະ. ກໍຄືບ່າວຕູນເວົ້າຫັ້ນແຫຼະ ງົບແຕ່ລະຄົນກໍ ບ່າວຕູນກໍມີ ແຕ່ກໍບໍ່ຫຼາຍພີ່ນ້ອງເອີຍ ກໍພໍໄດ້ຊື້ເລັກໆນ້ອຍໆໄດ້ຢູ່ເນາະ. ສ່ວນງົບບານປະຕູນີ້ກະ ທາງບ່າວຕູນນີ້ຢ້ານບໍ່ພໍແຫຼະພີ່ນ້ອງເອີຍເນາະ. ເຫັນແຕ່ທາງນ້ອງປັອບເວົ້າວ່າທາງບ່າວດີຍັງມີຢູ່ 3 ລ້ານເດີວ່າຊັ້ນ FC ເພິ່ນກະຄອມເມັນບອກທາງບ່າວຕູນຢູ່ເນາະ. ດຽວໄລ່ເກັບເບິ່ງນຳກັນພີ່ນ້ອງເອີຍວ່າ ທາງທີມງານພໍຈະພໍບໍ່ໃນງົບສ່ວນນີ້ເນາະ. ທາງລຸງໜວນຄືຈັ່ງວ່າເຫັນນ້ອງປັອບເວົ້າມື້ນັ້ນ ຄືວ່າເຫຼືອ 9 ແສນບໍ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນທາງບ່າວຕູນຈະໂທຖາມທາງບ່າວເຜິ້ງເພິ່ນກ່ອນຈັກໜ້ອຍໜຶ່ງເນາະ ຈະໄດ້ຄຳຕອບພີ່ນ້ອງເອີຍ ບ່າວຕູນຈັ່ງຊິບໍ່ໄດ້ຊື້ຊ້ຳ. ດຽວຖາມເບິ່ງກ່ອນ ຕົກບໍ່ຈັກດອກເນາະ. ຮັລໂຫຼ ບ່າວເຜິ້ງ. ໂດຍ ໂດຍ ຢູ່ໃສ? ຢູ່ເຮືອນແຫຼະ. ຍັງບໍ່ໄດ້ອອກວຽກບໍ່? ບໍ່ ລົດຕາຍແຫຼະ. ລົດຕາຍແຫຼະ. ກ້ານຕິດແຫຼະ. ອ້າວ ຊ່າງວ່າແທ້ບາດນີ້ພີ່ນ້ອງເອີຍ. ໂດຍ ອ້າວ ພໍດີຂ້ອຍຖ່າຍຄລິບຢູ່ເດີ ບ່າວເຜິ້ງເດີ. ໂດຍ ສະບາຍດີເຈົ້າ. ໂດຍ ສະບາຍດີ. ຝົນບໍ່ໄດ້ຕົກບໍ່ ຢູ່ທາງບ້ານເຮົາ? ຕົກຢູ່ເດ້ ໂດຍ ຕອນນີ້. ດຽວພີ້ກໍຄຶ້ມໆ ຄຶ້ມທາງພີ້ກໍໄດ້. ວ່າຈັ່ງໃດເນາະ? ໂດຍ ກໍພໍດີວ່າຈະຖາມບ່າວເຜິ້ງເອີຍ ອັນວ່າເລື່ອງສີນີ້ແຫຼະ ວ່າຈັ່ງໃດ ທາງໝູ່ຄູ່ຍັງພໍມີງົບທີ່ຈະຊື້ຕໍ່ບໍ່ ຫຼືວ່າຈັ່ງໃດ? ຄຳວ່າເບິດແລ້ວ ກໍຂ້ອຍວ່າຊິຊື້ສີເຂົ້າໄປໃຫ້ພໍ່ຊ່າງເພິ່ນຫັ້ນນະ. ເບິດແລ້ວ ເບິດແລ້ວເຈົ້າ. ເບິດແລ້ວເນາະ. ໂດຍ ໂອເຄ ນີ້ແຫຼະ ກໍທາງພໍ່ຕູນຢາກຮູ້ໃນນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາຊິໄດ້ຊື້ໄປແລ້ວ ມັນຈັ່ງຊິອັນນັ້ນນະພີ່ນ້ອງ ມັນຈັ່ງບໍ່ທັບຖົມກັນນະ. ໂອເຄ ຊັ້ນບ່າວເຜິ້ງ ມີແຕ່ວ່າດຽວຂ້ອຍຊິຊື້ສີຂາວເຂົ້າໄປໃຫ້ເພິ່ນເດີຊັ້ນເດີ. ໂດຍ ໂອເຄ ໂອເຄ ຂອບໃຈຫຼາຍໆ. ໂດຍ ໂດຍ ເຈົ້າ ເຈົ້າ ເຈົ້າ. ອັນນີ້ພີ່ນ້ອງເອີຍເນາະ ເຮົາກໍຮູ້ແລ້ວບາດນີ້ລະ ເຮົາກໍສຳບາຍແລ້ວບາດນີ້ ເບິດແລ້ວພີ່ນ້ອງເນາະ. ທາງບ່າວເຜິ້ງລາວວ່າເບິດລະງົບທີ່ມີ ເພາະສະນັ້ນແລ້ວບ່າວຕູນກໍຈະຊື້ໃນສ່ວນທີ່ ອັນນີ້ ບ່າວຕູນຈະຊື້ສ່ວນທີ່ຊ່າງເພິ່ນຕ້ອງການເນາະ ກໍຄືສີຂາວນີ້ໄປກ່ອນ. ດຽວບ່າວຕູນຈະເບິ່ງກ່ອນວ່າສີທາບານປະຕູນັ້ນ ບໍ່ຮູ້ວ່າປ່ອງເທົ່າໃດພີ່ນ້ອງເອີຍ ແລ້ວບ່າວຕູນຈະບໍລິຫານເບິ່ງນຳເງິນທີ່ບ່າວຕູນຍັງມີຫັ້ນແຫຼະ. ເງິນນ້ອງເພິ່ນກໍຍັງເຫຼືອຢູ່ນຳບ່າວຕູນນີ້ 600,000 ປາຍ ເກືອບ 700,000 ນີ້ແຫຼະ ປະມານນີ້ແຫຼະ ເຫຼືອຈາກບ່າວຕູນຊື້ຕະປູ ຊື້ນູ້ນຊື້ນີ້ ແລ້ວກະດຽວໄລ່ເບິ່ງນຳກັນພີ່ນ້ອງເອີຍເນາະ. ໄປ ດຽວບ່າວຕູນໄປຊື້ສີກ່ອນພີ່ນ້ອງເອີຍ ຈະຂໍໂຈະຄລິບນີ້ໄວ້ກ່ອນ. ດຽວບ່າວຕູນໄປຊື້ສີ ແລ້ວກະຊື້ສີມາແລ້ວເນາະ ແລ້ວຈັ່ງໄປຕໍ່ກັນອີກຢູ່ເຮືອນນ້ອງເພິ່ນເນາະ. ໄປ ບັນຍາກາດພີ່ນ້ອງເອີຍ ຝົນກໍຊິຕົກພໍຝົນ. ໂອ້ຍ ດຽວບ່າວຕູນຖ້າເບິ່ງສີປ່ອງໃຫຍ່ກ່ອນເນາະ ແລ້ວຖາມຊ່າງເພິ່ນວ່າເພິ່ນຊິໃຊ້ຈັກປ່ອງຈັກປ່ອງ ແລ້ວຈັ່ງມາຄຳນວນເບິ່ງເງິນເຮົາວ່າມັນພໍບໍ່ ຄັນບໍ່ພໍແລ້ວກໍຈັ່ງວ່າກັນເນາະພີ່ນ້ອງເນາະ. ເອົາສ່ວນທີ່ມັນພໍໄປກ່ອນ ໄປ. ມາ ບາດນີ້ພີ່ນ້ອງເອີຍ ມາຕໍ່ກັນ ກຳລັງຕິດຕັ້ງວົງປະຕູໃຫຍ່ທາງເຂົ້າເນາະ ຖືວ່າໄດ້ວັດໄດ້ຫຍັງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ພໍດີທາງບ່າວຕູນໄດ້ໄປຊື້ມາໄວ້ໃຫ້ເນາະ ທາງພໍ່ຊ່າງລາວ ທາງອ້າຍຊ່າງລາວວ່າ ທາກ່ອນກໍດີວ່າຊັ້ນ. ພໍດີທາງບ່າວຕູນກໍໄດ້ຈັດມາໃຫ້ ສີຂາວໜຶ່ງກະປ໋ອງພີ່ນ້ອງເອີຍ ພ້ອມກັບແປງທາສີເນາະ. ບ່າວຕູນເອົາສອງຂະໜາດ ໂຕໃຫຍ່ພ້ອມກັບໂຕນ້ອຍ ໄວ້ເກັບຂອບ ຫຼືວ່າຊ່ອງທີ່ເພິ່ນ ໂຕໃຫຍ່ເຂົ້າຍາກ ແລ້ວເຮົາເອົາໂຕນີ້ແທນ ຈະໄດ້ເກັບລາຍລະອຽດຕາມຂອບປະຕູໜ້າຕ່າງເນາະ ມັນຈັ່ງຊິໄດ້ເຂົ້າທົ່ວເຖິງພີ່ນ້ອງເອີຍ. ພໍດີທາງບ່າວຕູນຊື້ໄປນີ້ກໍເບິດໄປ 130,000 ພີ່ນ້ອງເອີຍເນາະ. ເອົາໂຕນີ້ໄປກ່ອນ ເລື່ອງສີບານປະຕູກໍຈັ່ງວ່າກັນພີ່ນ້ອງເອີຍ ເພາະວ່າບານປະຕູກໍຍັງບໍ່ໄດ້ຢູ່ ເລື່ອງຂອງເລື່ອງຫັ້ນນະ ກໍເລີຍເອົາໂຕທີ່ຈຳເປັນນີ້ໃຊ້ກ່ອນ ເອົາຊື້ມາໃຫ້ເພິ່ນກ່ອນເນາະ. ໄປ ດຽວເອົາເຂົ້າໃຫ້ທາງພໍ່ຊ່າງເພິ່ນ ໃຫ້ເພິ່ນໄດ້ທາໄດ້ຫຍັງ ຖືວ່າລະຫວ່າງລໍວ່າຊັ້ນຊະເນາະ. ເອົາໄມ້ພາເຊລາຂຶ້ນ ຜູ້ທາກໍທາໄປພີ່ນ້ອງ. ໄປ ສຽງຊິດັງແດ່ໜ້ອຍໜຶ່ງພີ່ນ້ອງ ກາບຂໍໂທດຂໍອະໄພນຳຫຼາຍໆເດີເນາະ FC ສຽງດັງແດ່ ເລັ່ງມືແລ້ວກໍບໍ່ໄດ້ຢຸດບໍ່ໄດ້ຢ່ອນ ທາງພໍ່ຊ່າງລາວ ບໍ່ໄຫວແລ້ວ ອາການເຈັບຊ້ຳແລ້ວ ຍົກຈົນບໍ່ຂຶ້ນ ຍົກໄມ້ຍົກຕອກກໍພໍໄດ້ແຕ່ຂ້າງຊ້າຍ ຂ້າງຂວານີ້ ໂອ້ ຕາຍໆ ລາວວ່າ ໄປ ຕ່ໄປໂຕນລາວພີ່ນ້ອງເອີຍ ເພື່ອແນວໃດເນາະ. ເອົາ ມາເບິ່ງທາງອີ່ຫຼ້າເພິ່ນກ່ອນ ມາແຕ່ຫາໜໍ່ໄມ້. ຄືໄດ້ຫຼາຍແທ້ເຮີ້ຍນີ້ ບໍ່ນາງ ມາແຕ່ຫາແຕ່ທາງໃດນັ້ນ? ຢູ່ປ່າ. ໂດຍ ຢູ່ນີ້ ບ່ອນນີ້ນີ້ເດ້. ສະບາຍດີ ສະບາຍດີ. ໄດ້ຫຼາຍດີເນາະ ມີແຕ່ໜໍ່ໄມ້ໄລ່ບໍ່? ໜໍ່ໄມ້ໄລ່ ແມ່ນ. ໂອ້ ເບິ່ງແດ່ພີ່ນ້ອງເອີຍ. ໂດຍ. ຄັກແລ້ວ ຊັ້ນຕົ້ມຈ້ຳແຈ່ວນີ້. ໂດຍ. ໃນການ ໃນການ. ຕົ້ມຈັກສອງນ້ຳນີ້ກໍໄດ້ລະ. ແມ່ນ. ເພາະວ່າມັນມີແຕ່ໜໍ່ຂາວໆງາມໆ ພີ່ນ້ອງເອີຍ. ນີ້ນະ ໄປຫາມື້ເຊົ້ານີ້ ເຈົ້າໝານແທ້ໆ. ນີ້ໄມ້ບົງບໍ່ລະ? ໄມ້ບົງບໍ່ໂຕນີ້? ໂດຍ. ແມ່ນເນາະ. ແມ່ນ ສ່ວນຫຼາຍຊິເປັນໜໍ່ໄມ້ໄລ່ບໍ່ຫຼາຍກວ່າ? ໂດຍ. ປຽກໆ ລາວກໍໄດ້ ພີ່ນ້ອງ ຫາກະມານີ້ ຫາກະມານີ້ ມີແຕ່ວ່າພຸ້ນລະ ໃຫ້ລະເພິ່ນຕົ້ມໜໍ່ໄມ້ ອາບນ້ຳອາບໃນແລ້ວ ແລ້ວກໍນີ້ແຫຼະ ຊິໄດ້ກິນເຂົ້າຕົ້ມໜໍ່ໄມ້ຈ້ຳແຈ່ວເນາະ. ໂອເຄ ພີ່ນ້ອງເອີຍ ໄປ ມີແຕ່ຕົ້ມໜໍ່ໄມ້ຊະ ດຽວຊະ ລະບ່າວຊິເອົາສີຂຶ້ນໄປທາງພໍ່ຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ຊື້ມາໄວ້ໃຫ້ ພໍໄດ້ໃຫ້ເພິ່ນທານີ້ແຫຼະ ເພິ່ນຈັ່ງບໍ່ໄດ້ຖ້າ. ຄ້າງໂລດ ຈຸພື້ນໃສ່ບາດນີ້ ສຸມໃສ່ບາດນີ້. ເກີຍ ໂອ້ຍ ມັນຄືລຸງເລ້ງແນວນັ້ນເດ ມັນບໍ່ຄ່ຳບໍ່? ໄດ້ແລ້ວບໍ່? ເສຍໄອ້ບອຍ ເຈົ້າບອຍເສຍ ລຸກແລ້ວ ໃສ່. ໄດ້ແລ້ວ ນັ້ນກໍໄດ້ແລ້ວ. ເອົາ ໄວ້ຂຶ້ນໃຫ້ຊ່າງເພິ່ນ. ຂອບໃຈເດີ. ໂດຍ ໂດຍ ມີ ເອົາເກືອໃສ່ນຳບໍ່? ເອົາໃສ່ກ່ອນຊະ. ໃສ່ມັນຈືດໄວບໍ່? ໂອເຄ ໂອເຄ. ບ່າວຕູນເອົາໄປໃສ່ເບິ່ງເດີ ສູດນີ້ເດີ. ຮະ? ເຄີຍໃສ່ບໍ່? ສູດໃດລະ? ສູດນີ້ ຕົ້ມເກືອໃສ່ໜໍ່ໄມ້ນີ້. ວ້າ ໃສ່ຢູ່ ໃສ່ຢູ່ບໍ່? ໃສ່ຢູ່ສູດນີ້ນະ ຂອງຄູ່ບ້ານຄູ່ເມືອງ ໃສ່ຢູ່. ເຈົ້າກໍຫາສູດໃໝ່ໆແດ່ ໃຫ້ອ້າຍໃຊ້ກະ. ເຮົາລືມເອົາ ຢູ່ນີ້ຫັ້ນບໍ່ຄ່ອຍມີ ເຫັນມີຫັ້ນມີໃບໄມ້ໃບໜຶ່ງໃສ່ກໍໄດ້. ໃບຫຍັງ? ຂ້ອຍເອີ້ນຊື່ບໍ່ເປັນ ບໍ່ຮູ້ພາສາລາວເອີ້ນ. ບໍ່? ໂດຍ. ຕົວນີ້ເຄີຍຕົ້ມຢູ່ ເຄີຍຕົ້ມໃສ່ຢູ່. ໂດຍ. ໄປຂຶ້ນເບິ່ງ ປາດໂທ້ ຄັກລະບາດນີ້. ນີ້ແຫຼະ ຕະປອກຕະປູຕົວໃດມັນເຫ່ຍໄປແລ້ວ ເກັບໄວ້ນີ້ເດີ ເດີ ໂດຍ ຄືຈັ່ງຊັ້ນເດີ ເວລາຫາເກັບໄວ້ນີ້. ໂດຍ. ກົດງໍເກັບໄວ້ເບິດໂລດ ເພື່ອເຮົາໄດ້ໃຊ້ໄດ້ສອຍ. ໂອເຄ ໄປ ອຶບ ຂຶ້ນອີກຮອບໜຶ່ງພີ່ນ້ອງເອີຍ. ເອີຍຢາ ດອກງຽມ ອຶບ ໄມ້ຫຍັງອັນນີ້ນະ? ຄືແຫຼມແທ້. ໃສ່ຢູ່ບໍ່? ຮະ? ຖິ້ມລົງໂລດເນາະ. ໃສ່ ໄປລົງເຕະບໍ່ແຮງແຫຼະນະ ແຕ່ເບັດຢູ່ນະ. ເອັດ ເກືອບຕີຫົວເຂົາ. ກະຕິເລີໃສ່ເລີຕະຫຼອດ. ລາວເຮັດໃຫ້ບາດຫູຕຸກປະເຍະນັ້ນ ລາວປຸດຕາເຣນະ. ເອົາຕັ້ງພໍ່ປູ ຮຽບຮ້ອຍພີ່ນ້ອງເອີຍ ບາດນີ້ ບົງໃຫຍ່ຄັກເລີຍເນາະ ເຫຼືອຢູ່ໜ້ອຍໜຶ່ງພີ່ນ້ອງ. ເຂົາບໍ່ເອົານ້ຳໄປດີລະ ເອົານ້ຳທຳມະດາຢ່າງດຽວ. ນ້ຳທີ່ໜຶ່ງໃສ່ມາ ລ້າງນະ ຊື້ໃໝ່ໃໝ່ບໍ່ໄດ້ນະ. ໂດຍ ໂຕແປງໃຫຍ່ກັບແປງນ້ອຍ. ຊື້ມາໄວ້ໃຫ້ແລ້ວ ຈະໄດ້ທາສະດວກສະບາຍ. ຫາອັນນັ້ນກ່ອນ ຊີ ຊີເອີຍ ເອົາເບິ່ງກ່ອນ ລໍດາວ ເອົາລໍດາວ ໄລ່ ໄລ່ເລີຍ ເຕະໄລ່ ເປີດໄວ້ ເປີດໄວ້ ຈະເຕັ້ນ. ເປີດປະຕູຊິຕິດອັນນີ້ເດີ ປະຈັກນີ້ເນາະ ພໍດີກັບອັນນັ້ນເດີບໍ່ ໃຫ້ຊະ ພໍດີກັບປະຕູນັ້ນເລີຍເນາະ ເສົາເລີຍ. ຕົວນີ້ກໍຄືກັນນີ້ເນາະ. ເອົາມາ ອັນກະໄດ້ນະ ປູກໄຂ່ກະຕະໂລໃນໂຕະດັງ. ເຈົ້າເລີຍ ແນ່ຕະໂລ. ໃສ່ເສັ້ນໜຶ່ງເນາະ ຄວາມແຂງແຮງ. ຕອນນັ້ນເສັ້ນຢູ່ຊ່ອງກາງໄງພີ່ນ້ອງ ຂຶ້ນໃສ່ເສັ້ນໜຶ່ງ ຕອນນັ້ນກໍເສັ້ນໜຶ່ງພໍດີ. ປຶ້ງຢູ່ໃນ ປຶ້ງຢູ່ໃນດອກ. ກິນໄດ້ເອົາ. ໄປນີ້ເອົາໂຕະໄໝ. ມາ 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 ດຽວຕຽມເລີຍເນາະ. ໃສ່ ຕຽມໜຶ່ງມາຕຸ ຈະຢູ່ໄປເນາະ ເບິ່ງ ໄດ້ກໍ ເຜົາກ່ອນ. ເຮັດມັນແລ້ວກ່ອນ ບໍ່ຍາກດອກ ເຮົາຊື້ມາໄວ້ໃຫ້ຊື່ ຢ້ານ ເພື່ອແຕ່ເຈົ້າແລ້ວແລ້ວກໍທາໂລດແຫຼະ ເຈົ້າພ້ອມຍາມໃດກໍທາ. ອີປອບໃຫ້ທາເລີຍ ໄວ້ກ່ອນ. ເຈົ້າຢາກທາຍາມໃດກໍໄດ້ ເຮົາຊື້ມາໄວ້ໃຫ້ ໃຫ້ມັນແລ້ວມັນທົ່ວກ່ອນແຫຼະ. ໂດຍ ທາບໍ່ມີຜູ້ຈັບຊ່ອຍ. ມັນຍາກແຫຼະ ມັນບໍ່ມີຜູ້ຈັບຊ່ອຍ ດຽວຈັ່ງທາກໍໄດ້ນະ. ໂດຍ ບໍ່ຍາກ ບໍ່ຍາກເນາະ. ນີ້ຕອກຍາກເນາະ ຈອມໂພດ. ປະຕູຫາໜໍ່ໄມ້ມື້ແກງລະບາດນີ້. ບໍ່ ຮະ ບໍ່ແມ່ນບໍ່? ເພິ່ນຊິເອົາໄປຜູກ. ກົ້ນໄປ ກົ້ນໄປປູກບໍ່? ຄືເອົາໜ້ອຍແທ້ຕຸ. ເອົາຕົວໃຫຍ່ເລີຍ ເອົາໃຫຍ່ໆໂລດ ເປັນຫຍັງ? ໄອ້ຕໍ່ເສືອ ກົດເອົາໂລດ ຕໍ່ໃຫຍ່ລະຫຼາຍຢູ່ ຕົວນ້ອຍນີ້ກໍຕິດໄວ້ ກົດໂລດ ມັນຫຼາຍຢູ່ເດ້. ແມ່ນ ເນາະ ຄຳຊິເອົາ ແບ່ງອອກໄປປູກ ຢາຍໄປ ແບ່ງມັນໄດ້ຫຼາຍກໍ ໂຕໄລ່ຕະຫຼອດ 60 70. ໄປ ໄປອັນກໍລຽບ ຈະກົກເລີຍ ກົກ ບໍ່ຮູ້ໃນທ່ຽວບໍ່ ເອີຍ. ບໍ່ປຶ້ມເລີຍ. ນີ້ບໍ່? ປາຍໄປລຽວລ່າງກໍເນາະ. ຢູ່ຍາກເນາະ. ມາຕະຫຼອດກໍເຢະຢູ່. ໃຫ້ນ້ອງປັອບນີ້ດຶງໄວ້ໃຫ້ ໃຫ້ນ້ອງປັອບນີ້ດຶງໄວ້ໃຫ້. ຄ້ອນບໍ່ດີບໍ່? ຄ້ອນບໍ່ດີ ຫຼືຄົນຕອກບໍ່ແມ່ນ? ຄົນຕອກບໍ່ແມ່ນ. ເອີ ໄດ້ຢູ່ຊະ. ເມື່ອຍເມື່ອຍ. ຜິດເອີຍ ກໍບໍ່ວ່າສັກ ແຕ່ກົງກໍສັງກະສີ ເຣງເບີດມາຕະຕະເອ ກະບອນກະກະ ມາອອນຕາຍນະ ກົງກໍສັງກະສີ ແລ້ວກະກູປະດາວ ແຕ່ປະລາດນີ້ເຣງກະໂດດ ແລ້ວກໍລັວສຸດ. ເອີ ເບິ່ງໄດ້ປັດຖືກຫົວລາວເດ້. ໂດຍ. ກຳລັງມານະ. ແລ້ວໃຈ. ເອີ ນັ້ນແຫຼະ ໃນມືແຫຼະ ຕູ້ເອີຍ ເອົາໂລດນັ້ນ ຮະ. ໂອ້ຍ ເຈົ້າກົດໄລ່ນັ້ນ ປູກນັ້ນອອກໜໍ່ເລີຍນະ ເອົາໂລດ ເຈົ້າເອົາໄດ້. ເອົ້າ ຕັດບໍ່ຊະ ເຈົ້າຄືຕັດນະ? ເອົາເຮີ້ຍ. ໂອເຄ ປັດໄວ້. ທາງພໍ່ຊ່າງເພິ່ນກິນເຂົ້າແລ້ວບໍ່ຊັ້ນລະ? ພໍ່ຊ່າງເພິ່ນກິນເຂົ້າແລ້ວ. ເຂົ້າທ່ຽງຍັງບໍ່ໄດ້ກິນ. ເອີ ໜໍ່ໄມ້ກໍຊິສຸກທັນຢູ່ບໍ່ບາດນີ້ເນາະ? ໂດຍ. ໜໍ່ໄມ້ກໍສຸກບໍ່ທັນຊ້ຳເດ້ນີ້. ໂດຍ. ເອົາ ໂອເຄຊັ້ນໄປ ມີແຕ່ວ່າທາງອ້າຍຊິຈົບຄລິບກ່ອນ ບ່າວຕູນຊິຂໍຈົບຄລິບກ່ອນບາດນີ້ພີ່ນ້ອງເອີຍ. ເນາະ. ໂດຍ ມີແຕ່ທັງພໍ່ຊ່າງເພິ່ນເຮັດ ແລ້ວກໍຈັ່ງວ່າກັນ ມື້ນີ້ຊິໄດ້ສ່ຳໃດເນາະ. ໂດຍ ໂອເຄ ໄປລະໄປ. ຂອບໃຈເດີ ແລ້ວກໍຂໍຂອບຄຸນ ໂດຍ ຂອບຄຸນທັງ FC ແລະ ທັງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນ. ສາທຸ ສາທຸເນາະ ຄືກັນ ຄືກັນ. ໂອເຄ ດຽວອ້າຍມາໃໝ່ ຫາກິນເຂົ້າກິນນ້ຳກ່ອນ ທາງບໍ່ຕູນກໍໄດ້. ໂອເຄ ໄປ ພີ່ນ້ອງເອີຍເນາະ ກໍຖືວ່າໄດ້ອັບເດດຄວາມຄືບໜ້າວ່າຊັ້ນຊະເນາະ. ຖືວ່າໄດ້ຕິດຕັ້ງອັນນີ້ລະ ບາດນີ້ ປະຕູບົງໃຫຍ່. ກິນເຂົ້າ ກິນເຂົ້າກ່ອນ ກິນເຂົ້າກ່ອນ. ອຶບ ໂອ້ຍ ໂອ້ຍ ຄວັນບາດນີ້ພີ່ນ້ອງເອີຍ ຖືວ່າກະຊັດລັດເລີຍທາງໜ້າເນາະ. ນີ້ ຊິປະມານນີ້ແຫຼະພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ທາງບໍ່ຕູນຂໍຕົວລ່ຳລາຈົບຄລິບ ປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ ຢູ່ດີມີແຮງ ໂຊກໝານລ່ຳລວຍເນາະ. ສຳລັບຄລິບນີ້ບໍ່ຕູນລາແລ້ວ ສຳບາຍດີເດີພີ່ນ້ອງເດີ. ໂອ້ ທາງພໍ່ຊ່າງລາວວັດອັນຫຍັງເນາະບາດນີ້ ໂຕເຈົ້າ ໂຕໄມ້ມອບບໍ່ຈັກ ແມ່ນບໍ່ຕຸ? ວັດໂຕໄມ້ມອບມັນບໍ່? ໂດຍ ອັນໂຕຄິ້ວມັນແມ່ນບໍ່? ໂດຍ ໂອເຄ ໂອເຄ ນີ້ແຫຼະ ໃຫ້ລາວ ຈັ່ງວ່າຊື້ສີໃໝ່ພ້ອມ ໃຫ້ລາວທາຫຍັງມັນແຫ້ງຮຽບຮ້ອຍແລ້ວ ເພິ່ນຕິດຕັ້ງໃສ່. ອຶບ ໄປ ພີ່ນ້ອງ ສຳບາຍດີເດີ.